ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂອ້ ແບກໄດ້ຢູ່ບໍ່? ມື້ວານນີ້ຍັງບ່າວມິກແບກພີ່ນ້ອງ. ຖອກເລີຍບໍ່ນ້ອງ? ໂດຍ. ເປັນຫຍັງຄືຖອກ? ກໍຖ້າໄວ້ເປັນສອບແນວນີ້ຫັ້ນ ມົດມັນຂຶ້ນ. ມົດນ້ອຍໆ ໂຕດຳໆ. ພີ່ນ້ອງເອີຍ. ສະບາຍດີເດີແມ່. ສະບາຍດີລູກ. ວ່າຊິມາຊວນທາງນ້ອງບຸດສະບາໄປເປີດຫູເປີດຕາ ຫຼືວ່າໄປຫຼິ້ນຢູ່ໜອງເປັດນີ້ແຫຼະ ທາງແມ່ເພິ່ນໃຫ້ໄປບໍ່? ໄປໂລດ ບໍ່ເປັນຫຍັງລູກ ໄປໂລດ. ນ້ອງແມ່ກໍວ່າບໍ່ເປັນຫຍັງພີ່ນ້ອງເອີຍ. ກະບໍ່ຜິດຮີດຜິດຄອງ ແຕ່ວ່າໄປແບບໄປພານ້ອງເພິ່ນໄປເປີດຫູເປີດຕາໄປຫຼິ້ນ. ບໍ່ເປັນຫຍັງດອກ ໄປສັດຊື່. ຖືວ່າຮີດກະມີເນາະ. ມີ. ແຕ່ວ່າໄປສັດຊື່ບໍ່ເປັນຫຍັງດອກລູກ ໄປຫຼິ້ນໄປທ່ຽວຊື່ໆ ບໍ່ເປັນຫຍັງດອກ. ໄປຫຼິ້ນໄປທ່ຽວຊື່ໆ ຫຼືວ່າໄປເປີດຫູເປີດຕາຊື່ ບໍ່ເປັນຫຍັງ. ບໍ່. ໄປແບບບໍ່ສອດຫູສອດທາງເນາະ. ແມ່ນໆ. ພີ່ນ້ອງ ເປີດພາບມາກະມາເຮືອນນ້ອງບຸດສະບາ ວ່າຊິຊວນນ້ອງເພິ່ນໄປເປີດຫູເປີດຕາພີ່ນ້ອງ ແຕ່ດັນມາເຈີນ້ອງເພິ່ນໃຫ້ອ້າຍເພິ່ນໄປຊື້ເຂົ້າພີ່ນ້ອງເອີຍ ກໍເລີຍບ່າວຊາຍວ່າຊິຊ່ວຍຍໍເຂົ້າຂຶ້ນເລີຍພໍດີ. ອ້າຍ ພໍດີມາ 8-9 ໂມງແລ້ວພີ່ນ້ອງເອີຍ ກະວ່າຊິມາຊວນທາງນ້ອງເພິ່ນນີ້ແຫຼະ ໄປເປີດຫູເປີດຕາພີ່ນ້ອງ. ນີ້ ນ້ອງບຸດສະບາພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ນ້ອງເພິ່ນກຳລັງມາກັບອ້າຍ ມາແຕ່ຊື້ເຂົ້າເພິ່ນວ່າ ບ່າວຊາຍວ່າຊິມາຊວນໄປນັ້ນແຫຼະພີ່ນ້ອງເອີຍ ເພາະວ່າມື້ນີ້ກະເປັນມື້ອັນນັ້ນ 14 ກຸມພາ ວ່າຊິຊວນນ້ອງໄປເປີດຫູເປີດຕາຢູ່ພຸ້ນແຫຼະ ນ້ອງເປັດ ຈັກນ້ອງເພິ່ນເຄີຍໄປຫຼືບໍ່ພີ່ນ້ອງ. ສະບາຍດີເດີເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC. ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂດຍ ມາແຕ່ໃສເຂົ້າ? ຊື້. ໄປເອົາຂຶ້ນເລີຍ ຢ້ານມັນ ຈັບກ້ອງ. ໄປຊື້ຢູ່ໃນບ້ານ. ໃນບ້ານ. ໂດຍ. ໂອ້ ແບກໄດ້ຢູ່ບໍ່? ມື້ວານນີ້ຍັງບ່າວມິກແບກພີ່ນ້ອງ. ມາເຈີ ກໍມາເຈີຕອນທີ່ວ່າແບກເຂົ້າ. ໂອ້ຍ ຖອກເລີຍບໍ່ນ້ອງ? ໂດຍ. ເປັນຫຍັງຄືຖອກ? ກໍຖ້າໄວ້ເປັນສອບແນວນີ້ຫັ້ນ ມົດມັນຂຶ້ນ. ມົດນ້ອຍໆ ໂຕດຳໆ. ພີ່ນ້ອງເອີຍ. ມາປຶບກໍໄດ້ເຈີ ແບກກະສອບເຂົ້າ. ນີ້ກໍຖອກເລີຍບໍ່? ໂດຍ. ໝົດເລີຍ. ຮຽບຮ້ອຍ. ງາມເນາະເຂົ້າ ເຂົ້າໃໝ່ມື້ນີ້. ໂດຍ. ນີ້ຄືເຂົ້າເກົ່າຕົວະເນາະ. ໂດຍ. ສອບເທົ່າໃດຢູ່ນີ້? 600,000. 600,000. 650,000. ຕົວະ. 600,000 ໄປຊື້ 600,000 ກໍໄດ້ນ້ອງ. ວານນີ້ມາມີຊື້ ນ້ອງກໍໄດ້ປົກໄວ້ ເຂົ້ານີ້ຍັງເນາະ ເຂົ້າເຈົ້ານີ້ ໂດຍ ຕອນທີ່ອ້າຍຊື້ຄືວ່າຍັງ ໝົດຄືນແລ້ວເດ້ນີ້ ເພາະວ່ານ້ອງຊິກິນເປັນຍາມຈັ່ງນີ້ ກິນແບບເວລາມີແກງໜໍ່ໄມ້ອີ່ຫຍັງ ຫຼືວ່າອັນນີ້ ກໍຈັ່ງຫຸງມາກິນ. ຖ້າຊິກິນກັບແບບຊຸບຜັກອີ່ຫຍັງ ຄືຈັ່ງພວກນ້ອງກິນ ກິນກັບແຈ່ວອີ່ຫຍັງ ໃຫ້ມັນກິນແບບມັນຍາກ. ເຂົ້ານີ້ນ້ອງຊື້ ໄດ້ເງິນແຕ່ໃສຊື້ເຂົ້າ? ເງິນເຫຼືອຈາກເງິນທີ່ຜູ້ໃຫຍ່ໃຫ້ນ້ອງຊື້ຢູກຊື້ຢາ ມັນເຫຼືອ ນ້ອງກໍເລີຍເອົາໄປຊື້ເຂົ້າ. ຊື້ເຂົ້າ. ໂດຍ ໂອ້ ພໍດີແຫຼະເນາະ. ໂດຍ. ເຫຼືອປົວຕົວເອງກໍຊື້ເຂົ້າຊື້ນ້ຳແດ່ ນ້ອງບໍ່ໄດ້ໄປເຮັດວຽກເຮັດງານເດ້. ໂດຍ. ຍັງໄຄແດ່ເນາະ. ໄປຫາບ່ອນນັ່ງ ຫຼືວ່າໄປເບິ່ງສວນຜອກສວນຜັກຫັ້ນນະ ຖ່າຍໝ່ອງດຽວກໍມັນຍືດມັນຍາວ. ວ່າຊິມາຊວນນ້ອງນະ. ໄປໃສ? ວ່າຊິໄປຫຼິ້ນຢູ່ໜອງເປັດ ນ້ອງເຄີຍບໍ່ໄປ? ບໍ່. ຮະ? ບໍ່. ບໍ່ເຄີຍ? ໂດຍ. ຄິດວ່າເຄີຍໄປຫຼິ້ນໜອງເປັດ ວ່າຊິມາຊວນນ້ອງ. ນ້ອງເອີຍ ນ້ອງເຄີຍແລ້ວໄປໜອງເປັດ? ຍັງບໍ່ເຄີຍ. ຍັງ? ໂດຍ. ສັງນີ້? ປູກໝາກພິກ. ຕຸ່ມເປັນຕຸ່ມອັນນີ້ ປູກໝາກພິກ. ໝາກພິກ. ໂດຍ. ໂອ້ ບໍ່ເຫັນດອກ ກົກນ້ອຍ ໆ. ຖ້າບໍ່ເຮັດແນວນີ້ຫັ້ນ ໄກ່ມັນຊິເຂ່ຍ. ກົກນ້ອຍໆ ເບິ່ງບໍ່ເຫັນຊ້ຳ ຢ້ານໄກ່ມັນເຂ່ຍ. ໂດຍ. ນີ້ແຫຼະພີ່ນ້ອງເອີຍ ມື້ນີ້ບໍ່ໄດ້ໄປໃສບໍ່? ບໍ່ ບໍ່ໄດ້ໄປ. ແມ່ເພິ່ນເຂົ້າໄປຖາມມື້ນີ້ວ່າ ອັນນັ້ນມີບ່ອນເຮັດວຽກບໍ່? ເຂົາກໍວ່າບໍ່ມີ ເພາະວ່າມັນກະແລ້ວໝົດ ເຂົາວ່າຖ້າມີຈັ່ງຊິມາບອກ. ຫົດແລ້ວຂະໜອກຂະໜານ ຫົດແລ້ວ ຫົດແຕ່ເຊົ້າແລ້ວ. ນີ້ສວນຜັກຫຼັງເຮືອນພີ່ນ້ອງເອີຍ ມາມື້ນີ້ກໍເຈີພໍດີແບກເຂົ້າຂຶ້ນ ດີນ້ອງເພິ່ນມາຮອດປຶບ ພໍດີນ້ອງເພິ່ນແບກ ເຫັນນ້ອງເພິ່ນມາແຕ່ຊື້ເຂົ້າ ທີ່ບໍ່ສາຍກໍເລີຍວ່າຊິຖ່າຍຄລິບພີ່ນ້ອງເອີຍ ຖ່າຍຄລິບເລີຍ ແບກເຂົ້າຂຶ້ນເລີຍພີ່ນ້ອງເອີຍ ພໍດີມາເຈີ. ວ່າຊິມາຊວນນ້ອງມື້ນີ້ ຊວນນ້ອງໄປຫຼິ້ນໜອງເປັດ ຫຼືວ່າໄປເປີດຫູເປີດຕາຫັ້ນນະ ນ້ອງຍັງບໍ່ທັນເຄີຍໄປ. ໂດຍ. ຍັງ? ຍັງບໍ່ເຄີຍໄປ. ຍັງບໍ່ເຄີຍໄປ ຄິດວ່າເຄີຍໄປ. ໜອງເປັດບໍ? ໜອງເປັດ ໄກບໍ່? ມັນຊິວິດທ່າແຕງ ວິດບ້ານໂກ່ງໄປ ແຕ່ທ່າແຕງໄປຫາໜອງເປັດປະມານຢູ່ 6 ຫຼັກ. ດຽວຊິພາໄປ ແລະ ໄປເຈີກັນ ຄັນນ້ອງຊິໄປກໍບອກແມ່. ໂດຍ. ຫຼືວ່າບໍ່ສາຍໄປບອກບໍ? ຫຼືວ່າໃຫ້ນ້ອງບອກກໍໄດ້ເນາະ ນ້ອງບອກຫຼັງໄມກໍໄດ້ ແຕ່ວ່າ ໂດຍ ໄດ້. ແຕ່ວ່າ ບໍ່ມີວຽກແບບນີ້ລາວກໍໃຫ້ໄປ. ຖ້າມີວຽກເຮົາຕ້ອງເຮັດວຽກ. ຖ້າມີວຽກໃຫ້ຢູ່ເຮັດວຽກກ່ອນເນາະ. ໂດຍ. ຖ້າບໍ່ມີວຽກກໍຈຶ່ງໄດ້ໄປ. ໂດຍ. ບໍ່ມີຫຍັງ ພີ່ນ້ອງເອີຍ ວ່າຊິມາຊວນນ້ອງເພິ່ນໄປເປີດຫູເປີດຕາ. ຄລິບນີ້ກໍວ່າທາງນ້ອງເພິ່ນ ຫຼືວ່າມື້ນີ້ກໍເປັນມື້ ຫຼືວ່າເປັນມື້ອັນນັ້ນ 14 ກຸມພາ ພີ່ນ້ອງເອີຍ ວ່າຈັກຊິຊື້ຫຍັງໃຫ້ນ້ອງເພິ່ນ ໄປເບິ່ງ ມີແຕ່ວ່າລໍລຸ້ນໄປເບິ່ງຢູ່ຄລິບພຸ້ນແຫຼະ ຄລິບຢູ່ວ່າໜອງເປັດພຸ້ນ ຖ້າຊວນນ້ອງເພິ່ນໄປໄດ້ກໍໄປເບິ່ງຢູ່ພຸ້ນ ຖ້ານ້ອງເພິ່ນບໍ່ໄປກໍຊິໄດ້ຖ່າຍຄລິບຢູ່ເຮືອນ. ມື້ນີ້ບໍ່ແມ່ນວັນເສົາບໍ? ຮະ? ມື້ນີ້ບໍ່ແມ່ນວັນເສົາບໍ? ວັນເສົາມື້ນີ້ ແຕ່ວ່າມື້ນີ້ວັນເສົາ ແຕ່ວັນທີຫັ້ນບໍ່ແມ່ນ ມັນເອົາວັນທີ ເອົາວັນທີ 14 ຈັກຢູ່ບໍ່? ກິນເຂົ້າກິນນ້ຳແລ້ວ? ກິນແລ້ວ. ແມ່ໄດ້ກິນແຕ່ເຂົ້າ? ແມ່ກໍກິນແລ້ວ ເພາະມື້ເຊົ້ານີ້ພີ່ນ້ອງກິນພ້ອມກັນ. ກິນພ້ອມກັນ. ອ່ອມປາກະປ໋ອງ. ເຮັດ ບໍ່ແມ່ນອ່ອມ ຂົ້ວ ແລ້ວນ້ອງໃສ່ໃບຜັກທຽມກັບໃບຜັກບົວ. ຂົ້ວປາກະປ໋ອງ. ໂດຍ. ນ້ອງໄຊກໍກິນມາແຕ່ເຮືອນພຸ້ນແຫຼະ. ມື້ນີ້ກໍມາສວຍແດ່ 8 ຫຼືວ່າ 10 ໂມງນະພີ່ນ້ອງເອີຍ 8 9 ໂມງ 10 ໂມງວ່າຊິມາສວນ ພໍດີແຫຼະ 1 ໂມງ 2 ໂມງ ຫຼືວ່າຮອດນ້ອງເປັດ ຖ້ານ້ອງເພິ່ນໄປເດ້ພີ່ນ້ອງ ມີແຕ່ວ່າລໍລຸ້ນ ຫຼືວ່າລໍເບິ່ງພີ່ນ້ອງ ຄລິບຢູ່ນ້ອງເປັດວ່າຊິເປັນແນວໃດ ຖ້າໄດ້ໄປພີ່ນ້ອງເອີຍ ຖ້າບໍ່ໄດ້ໄປກໍມີແຕ່ວ່າເຫັນຄລິບຢູ່ເຮືອນນີ້ແຫຼະ ເປັນວ່າຊິເຊີໄພນ້ອງ ຈັກຊິເຊີໄພແນວໃດພີ່ນ້ອງເອີຍ. ກະຄອມເມັນມາໄດ້ເດີໃນຄລິບນີ້ພີ່ນ້ອງ ເພາະວ່າຄລິບນີ້ເປັນຄລິບທີ່ວ່າມາຊວນໃຫ້ FC ຄອມເມັນວ່າຊິເຊີໄພແບບໃດແບບໃດ ກະດຽວບ່າວໄຊຊິເຂົ້າໄປອ່ານ ແລ້ວກະຊິໄປຕິ ໄປເບິ່ງໄປຊົມ ຫຼືວ່າໄປອ່ານ ແລ້ວກະໄປປຶກສາຫັ້ນແຫຼະພີ່ນ້ອງເອີຍ. ເພາະວ່າແນວ ມື້ນີ້ວ່າຊິໄປ ພານ້ອງໄປຫຼິ້ນແດ່ພີ່ນ້ອງ ແລ້ວກະໄດ້ບຸນຢູ່ ໄດ້ບຸນນຳກັນ ກະເຮັດບຸນໃຫ້ນ້ອງເພິ່ນໄປຫຼິ້ນໄປທ່ຽວ. ມີຫຍັງຢາກເວົ້າ? ຮະ? ບໍ່ ບໍ່ມີຫຍັງ. ພີ່ນ້ອງເອີຍ ຢູ່ທາງຫຼັງເຮືອນຂອງນ້ອງບຸດສະບາ ພີ່ນ້ອງ ຍ່າງເລາະນີ້ແຫຼະ. ແຕ່ວ່າທາງເຮືອນນີ້ຍັງບໍ່ທັນຮູ້ວ່າມື້ໃດ ມັນເປັນທາງຂ້າງເຮືອນ. ຢູ່ນີ້ນ້ອງວ່າຊິເຮັດສວນຜັກ. ວ່າຊິເຮັດສວນຜັກຢູ່ນີ້ອີກ? ໂດຍ ຊິຂະຫຍາຍເຮັດປູກຜັກບົວ. ແຕ່ຍັງບໍ່ທັນໄດ້ມີນາງ. ຍັງບໍ່ໄດ້ມີຕານາງ. ໂດຍ. ຍັງບໍ່ທັນມີຕານາງ. ຖ້າມີນາງຊິໄດ້ໄປຫາຫຼັກມາເຮັດຢູ່ນີ້ ຂະຫຍາຍພໍໄດ້ປູກ. ດີແລ້ວ ພໍໄດ້ປູກໄດ້ຫຍັງ ເພາະວ່າຜັກບົວມັນກະ ຍອດມັນກະອັນນັ້ນເນາະ. ໂດຍ. ຕົ້ມກະໄດ້ເດ້ຍອດມັນ. ດອກມັນເອົາມາ ດອກ ຫຼືວ່າຍອດມັນກະແຊບຄືກັນ. ນ້ອງເອີຍ ຄລິບນີ້ກະບໍ່ມີຫຍັງ ມີແຕ່ວ່າມາເບິ່ງ ແລ້ວມາຊວນນ້ອງເພິ່ນນີ້ແຫຼະ ມາເລົ່າເລື່ອງ ແຕ່ວ່າອາການກະຫາຍດີແລ້ວເນາະ. ໂດຍ. ຫາຍດີແລ້ວ ດີແລ້ວ. ຫາຍດີເປັນທີ່ຮຽບຮ້ອຍພີ່ນ້ອງ ບໍ່ເປັນໜ້າເປັນຫ່ວງ. ມີແຕ່ວ່າຖ້າມີເຄສໃໝ່ ບາງທີກໍຊິຊວນນ້ອງເພິ່ນໄປອີກ ເປີດຫູເປີດຕາພີ່ນ້ອງເອີຍ. ແຕ່ວ່າຕອນນີ້ກໍຍັງຢູ່ ບ່າວໄຊກໍຍັງມາຫາແຕ່ນ້ອງເພິ່ນຢູ່ ພີ່ນ້ອງ. ມື້ວານນີ້ມາສົ່ງກໍບໍ່ໄດ້ຖ່າຍ ມາສົ່ງນ້ອງເພິ່ນແຕ່ເວັນແລ້ວພີ່ນ້ອງເອີຍ 4 ໂມງ ຫຼືວ່າ 3 4 ໂມງມາສົ່ງນ້ອງເພິ່ນ ແລ້ວບ່າວໄຊກໍເມືອ ຄິດວ່າຊິໄດ້ໄປບ້ານເບົາໂກ ມາສົ່ງນ້ອງເພິ່ນໄວ ເພາະວ່ານ້ອງເພິ່ນບໍ່ຢາກເອົາໄປປານໃດພີ່ນ້ອງ ເພາະວ່າມັນບໍ່ຄື ບໍ່ງາມ ມັນໄກພີ່ນ້ອງ ກໍເລີຍມາສົ່ງນ້ອງເພິ່ນໄວ ກ່ອນຊິໄປບ້ານເບົາໂກ ແຕ່ວ່າບໍ່ໄດ້ໄປເນາະ. ກໍເລີຍບໍ່ໄດ້ໄປ ທາງທີມງານກໍຄືຊິບໍ່ໄດ້ໄປພີ່ນ້ອງ ບໍ່ເຫັນລົງຄລິບເອົາໄປ ຄືຊິບໍ່ໄດ້ມີໃຜໄປພີ່ນ້ອງ ເພາະວ່າບໍ່ເຫັນ. ແຕ່ວ່າບ່າວໄຊນີ້ວ່າຊິໄປຢູ່ ແຕ່ວ່າມັນຕິດນິດໜຶ່ງພີ່ນ້ອງ ເພາະວ່າໄປຊ່ວຍທາງເອື້ອຍ ທາງປ້ານ້ອງເພິ່ນ ໄປຊ່ວຍທາງນ້ອງໄມ້ນ້ອງນ້ອຍແດ່ ປະມານນີ້. ບໍ່ເມື່ອຍບໍ່? ນັ່ງບໍ່? ຢ້ານເມື່ອຍຢືນ. ບໍ່ ບໍ່ເມື່ອຍ. ແຮ່ງລຸກແຕ່ ທາງຫຼັງ ໄຂ້ມາໃໝ່ໆ. ມີໝາກນັດເດ້. ຫຶ? ມີໝາກນັດ. ນັດກຳລັງເປັນ. ໂອ້ ໝາກນັດໂຕນີ້ຄືເປັນສອງອັນເນາະ. ໃສ່ສອງອັນ. ຢູ່ລຸ່ມ. ໃສ່ ນີ້ ເບິ່ງນີ້. ອັນນີ້ບໍ່ແມ່ນອັນນີ້ມັນຕິ ແຕ່ວ່າມັນຊິເປັນໝາກບໍ່? ຊິເປັນໝາກ ໃຫຍ່ບໍ່ໝາກມັນນີ້? ໃຫຍ່ ຫວານ. ດຽວຖ້າມັນໃຫຍ່ຊິລອງມາຊິມນຳເດີ. ໂດຍ ໄດ້. ນີ້ກໍເປັນ ນີ້ກໍເປັນ ວ່າໂຕນີ້ນີ້ມັນເປັນໝາກນ້ອຍໂຕນີ້. ມັນຫຼາຍໂພດເດ້. ໂດຍ. ຖ້າມັນເປັນກົກໜຶ່ງຄືຊິໃຫຍ່ຢູ່ ແຕ່ນີ້ມັນເປັນ ເດ້ ມັນນ້ອຍ ມັນມີໜຶ່ງ ສອງ ສາມ ສີ່ ມັນຫຼາຍໂພດເນາະ. ຫ້າໝາກ. ໝາກມ່ວງນີ້ຍັງບໍ່ທັນໄດ້ໝາກຈັກເທື່ອ. ຈັກປີແລ້ວ? ດົນແລ້ວ. ຄືຕົ້ນເຕ້ຍໆເນາະ. ໂດຍ ບໍ່ທັນໄດ້ໝາກ. ຕົ້ນເຕ້ຍໆນ້ອຍໆ. ຢູ່ພຸ້ນກໍຊິເປັນໝາກສະເຫວີ ນ້ອງກໍປູກເນາະ. ໂດຍ ມັນດອກແລ້ວເດ້ນີ້ເດ້ ໝາກມ່ວງ. ມັນດອກແລ້ວ ແຕ່ວ່າກົກນ້ອຍໆຍັງດອກແລ້ວ. ນີ້ ກົກສະເຫວີນີ້. ໂດຍ ກຳລັງງາມ. ນີ້ແຫຼະມັນຊິຂຶ້ນກົກໝາກມ່ວງ. ພຸ້ນເດ້ດອກແລ້ວ ນີ້ກໍດອກແລ້ວ. ກົກມັນກໍດອກແລ້ວ ຈັກຊິໄດ້ກິນໝາກຢູ່ບໍ່? ບໍ່ຮູ້. ຄັນຝົນດີຄືຊິໄດ້ກິນຢູ່ດອກໝາກ. ໂດຍ ຕາມເບິ່ງ ຖ້າຝົນມັນຕົກອີ່ຫຼີນີ້ເດ້ ກໍມັນດອກ ມັນຈີດອກ. ຖ້າຝົນເນາະ ຝົນດີ ຍັງໄດ້ກິນໝາກ. ໂດຍ ໝາກໝີ່ນີ້ອັນບໍ່ໄດ້ກິນແຫຼະ ວ່າຊິປ້ຳກໍຍັງບໍ່ທັນໄດ້ປ້ຳ. ມື້ໃດວ່າງ? ຍັງບໍ່ຮູ້. ຖ້າມື້ໃດວ່າງ ດຽວບ່າວຊາຍຊິມາປ້ຳຊ່ວຍ. ໂດຍ ມີແຕ່ບອກເລີຍ ມື້ໃດວ່າງ. ມີແຕ່ແມງເຈາະແມງກິນ ມັນຊິປ້ຳອອກ ມັນຊິ ໃຫ້ໝາກມ່ວງເນາະ. ກົກໝາກມ່ວງ. ໂດຍ ໃຫ້ໝາກມ່ວງຂຶ້ນຊະ ໝາກໝີ່ນີ້. ໝາກໝີ່ ມັນບໍ່ເປັນນະ ຕາມເບິ່ງ ບໍ່ເປັນແລ້ວ. ຄືມັນເປັນໝາກແຕ່ຢູ່ປ່າຢູ່ປ່າເລີຍ. ໂດຍ ໝາກກໍມີແຕ່ໝາກອັນນັ້ນ ອີ່ຫຍັງ ໝາກເນົ່າມັນຫັ້ນ ຫຳເນົ່າມັນຫັ້ນເດ້. ໝາກເນົ່າ. ໂດຍ ໂຕນີ້ເປັນກົກອາໂວກາໂດ. ຢູ່ໃກ້ທີ່ກັນ ເປັນໝາກແນວໃດຊິເປັນ ຄືມັນທີ່ກັນ ຈັກໂຕໃດຊິໃຫຍ່ ຈັກໂຕໃດຊິ ມັນບໍ່ມີບ່ອນປູກ ກໍເລີຍແບບມັນມີພັນ ມັນກໍເລີຍເອົາມາປູກເລີຍ. ໂຕນີ້ເປັນກົກອາໂວກາໂດ. ຈະເປັນເຂດຫຼັງບ້ານນ້ອງບຸດສະບາ. ມາແລ້ວ. ນີ້ແມ່ເພິ່ນກໍມາພີ່ນ້ອງ ພໍດີແຫຼະ ຊິໄດ້ຄອບແມ່ເລີຍ ວ່າຊິມາຊວນນ້ອງບຸດສະບາໄປເປີດຫູເປີດຕາ ແມ່ໃຫ້ໄປບໍ່? ໄປໂລດ ລູກໄປໂລດ. ໄດ້ນ້ອງ ໄດ້ໄປແລ້ວບັດນີ້ ເນາະ ທາງແມ່ນ້ອງບຸດສະບາກໍມາຢູ່ນຳນ້ອງບຸດສະບາເລີຍພີ່ນ້ອງ. ສະບາຍດີເດີແມ່. ສະບາຍດີລູກ. ວ່າຊິມາຊວນທາງນ້ອງບຸດສະບາໄປເປີດຫູເປີດຕາ ຫຼືວ່າໄປຫຼິ້ນຢູ່ໜອງເປັດນີ້ແຫຼະ ທາງແມ່ເພິ່ນໃຫ້ໄປບໍ່? ໄປໂລດ ບໍ່ເປັນຫຍັງລູກ ໄປໂລດ. ນ້ອງແມ່ກໍວ່າບໍ່ເປັນຫຍັງພີ່ນ້ອງເອີຍ. ກະບໍ່ຜິດຮີດຜິດຄອງ ແຕ່ວ່າໄປແບບໄປພານ້ອງເພິ່ນໄປເປີດຫູເປີດຕາໄປຫຼິ້ນ. ບໍ່ເປັນຫຍັງດອກ ໄປສັດຊື່. ຖືວ່າຮີດກະມີເນາະ. ມີ. ແຕ່ວ່າໄປສັດຊື່ບໍ່ເປັນຫຍັງດອກ ລູກໄປຫຼິ້ນໄປທ່ຽວຊື່ໆ ບໍ່ເປັນຫຍັງດອກ. ໄປຫຼິ້ນໄປທ່ຽວຊື່ໆ ຫຼືວ່າໄປເປີດຫູເປີດຕາຊື່ ບໍ່ເປັນຫຍັງ. ບໍ່. ໄປແບບບໍ່ສອດຫູສອດທາງເນາະ. ແມ່ນໆ ເພິ່ນວ່າກະມີແຕ່ຈັ່ງຊັ້ນແຫຼະ ຂອບໃຈແມ່. ໄປໂລດ. ຊັ້ນກະມີແຕ່ວ່າໃຫ້ນ້ອງ ຫຼືວ່າຕຽມໂຕ ຫຼືວ່າໃສ່ຊຸດໃສ່ເຄື່ອງຫັ້ນແຫຼະ. ແຕ່ງ ບໍ່ແຕ່ງກໍໄດ້ນະ ທຳມະຊາດເລີຍກໍໄດ້. ພີ່ນ້ອງເອີຍ ມາມື້ນີ້ກະໄດ້ຊ່ວຍນ້ອງເພິ່ນໜ້ອຍໜຶ່ງ ແບກກະສອບເຂົ້າບໍ່ຫຼາຍດອກ. ມີແຕ່ວ່າໃຫ້ນ້ອງ ຫຼືວ່າຄັນຊິໄປ ຫຼືວ່າຄອບແມ່ຮຽບຮ້ອຍແລ້ວ ມີແຕ່ວ່າໃຫ້ນ້ອງໄປຕຽມເຄື່ອງຕຽມຂອງ ມີແຕ່ຈັ່ງຊັ້ນແຫຼະ. ໂດຍ ຂອບໃຈອ້າຍບ່າວຊາຍເດີ ທີ່ແບກກະສອບເຂົ້າໃຫ້ນ້ອງ. ຂອບໃຈຫຼາຍໆ. ບໍ່ເປັນຫຍັງ ເຕັມໃຈສະເໝີ. ໂດຍ ຊັ້ນນ້ອງໄປໃສ່ເຄື່ອງກ່ອນ. ໂດຍ ດຽວບ່າວຊາຍກໍຊິຈົບຄລິບແລ້ວພີ່ນ້ອງເອີຍ ເພາະວ່າຄລິບມັນກໍໄດ້ຍາວແລ້ວ. ໄປ. ດຽວບ່າວໄຊຊິຈົບຄລິບກ່ອນ. ໂອເຄພີ່ນ້ອງ ທາງບ່າວໄຊກະຊິໄດ້ຈົບຄລິບໄປກ່ອນພີ່ນ້ອງ ມີແຕ່ວ່າພໍ້ກັນຄລິບພຸ້ນແຫຼະ ຢູ່ໜອງເປັດພຸ້ນແຫຼະພີ່ນ້ອງເອີຍ ເພາະວ່າທາງບ່າວໄຊກະໄດ້ຄອບແມ່ຂອງນ້ອງບຸດສະບາເປັນທີ່ຮຽບຮ້ອຍ ແລ້ວກະໃຫ້ນ້ອງເພິ່ນຄອບອີກພີ່ນ້ອງເອີຍ ເພາະວ່າຢ້ານ ເພາະວ່າຢູ່ ຫຼືວ່າໜ້າກ້ອງບາງທີແມ່ເພິ່ນປະຕິເສດບໍ່ໄດ້ ດຽວຊິຄອບທາງຫຼັງກ້ອງອີກທີພີ່ນ້ອງເອີຍ. ແຕ່ຕອນນີ້ກໍຂໍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບໄດ້ຮູ້ນຳກັນ ຫຼືວ່າບໍ່ໄດ້ອອກຫູສອດທາງທາງໃດພີ່ນ້ອງເອີຍ. ຄລິບນີ້ກໍໄດ້ຍາວແລ້ວພີ່ນ້ອງເອີຍ ມີແຕ່ວ່າພໍ້ກັນໃໝ່ຄລິບໜ້າພຸ້ນລະ ຄລິບຢູ່ໜອງເປັດວ່າຊິຫວານແວວແນວໃດ ຫຼືວ່າຊິເປັນຄລິບແບບໃດ ກໍຝາກໄປເບິ່ງ ຫຼືວ່າໄປເບິ່ງໄປຊົມອີກຄລິບຕໍ່ໄປເດີພີ່ນ້ອງ. ເອົ້າ ກ່ອນອື່ນກໍຂໍມົກຂອບໃຈພໍ່ແມ່ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາກຳລັງຈິດກຳລັງໃຈໃຫ້ບ່າວຊາຍຕັ້ງແຕ່ຕົ້ນໆມາ ກໍຂໍໃຫ້ແມ່ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.